ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສຸຜູ້ສຸຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ທັກທາຍສະບາຍດີ ບັນຍາກາດຕອນບ່າຍໆເນາະ ຕອນນີ້ກໍເປັນເວລາປະມານບ່າຍ 2 ໂມງ ກັບບັນຍາກາດແດດຮ້ອນໆເນາະ ພີ່ນ້ອງເອີຍ. ຢູ່ທາງໃດ ຮ້ອນຄືກັນກັບບ້ານຂອງບ່າວຈິດແດ່ ຄອມເມັນມາບອກບ່າວຈິດແດ່ເດີເນາະ. ຢູ່ທາງນີ້ນະ ປາດ ຮ້ອນຄັກຮ້ອນແນ່ເນາະ ພີ່ນ້ອງເອີຍ. ມື້ນີ້ບ່າວຈິດກໍໄດ້ອອກມາຢູ່ທີ່ທົ່ງໄຮ່ທົ່ງນາເນາະ ອອກມາຫວ່ານເຂົ້າຊ່ອຍອີ່ພໍ່ ເພາະວ່າປີນີ້ນາທົ່ງນີ້ນະ ເພິ່ນຫວ່ານເອົາເນາະ ພີ່ນ້ອງເອີຍ ບໍ່ໄດ້ດຳເນາະ. ນີ້ ຕອນນີ້ກໍໄດ້ເຮັດການຫວ່ານໄປແລ້ວໜຶ່ງໄຮ່ ສອງໄຮ່ເນາະ ໄດ້ສອງໄຮ່ ເພາະວ່າແດດຮ້ອນເນາະ ເຮົາກໍອາໄສໄຖແຕ່ຕອນເຊົ້າກັບຕອນແລງເອົາເນາະ ພີ່ນ້ອງເອີຍ ເພາະວ່າສູ້ແດດບໍ່ໄຫວເນາະ. ຕອນນີ້ບ່າຍ 2 ໂມງ ຊິເຂົ້າ 3 ໂມງແລ້ວເນາະ ແຕ່ກໍຍັງແບບວ່າບັນຍາກາດກໍຄືຮ້ອນຄັກຮ້ອນແນ່ເນາະ. ຮ້ອນຄັກຮ້ອນແນ່ເນາະ ພີ່ນ້ອງເອີຍ. ແຕ່ວ່າບໍ່ເປັນຫຍັງເນາະ ມື້ນີ້ ທຸກຄົນເຫັນຫຍັງບໍ່ເນາະ ເຫັນອີ່ຫຍັງບໍ່ທາງດ້ານຫຼັງຂອງບ່າວຈິດນີ້? ອັນນີ້ກໍຄືສິ່ງປະດິດເນາະ ສິ່ງປະດິດທີ່ບ່າວຈິດໄດ້ເຮັດຕາມເພິ່ນມາຄືກັນເນາະ. ອັນນີ້ກໍໄດ້ ກໍຄືບ່າວຈິດໄດ້ເລື່ອນໄປເຫັນຄລິບຂອງພີ່ຄົນໄທຄົນໜຶ່ງເນາະ ທີ່ເພິ່ນໄດ້ໄອເດຍເນາະ ເພິ່ນຄິດຄົ້ນໄອເດຍແບບນີ້ຂຶ້ນມາ ແລ້ວກະເຮັດສອນເນາະ. ບ່າວຈິດກໍໄດ້ເຮັດຕາມເພິ່ນມາ ເພາະວ່າບ່າວຈິດໄດ້ໄປເບິ່ງ ແລ້ວກະເອົາມາລອງເຮັດຕາມ ກໍຄື ມັນກໍຄືຊິຄັກເນາະ ເພາະວ່າຊ່ວງນີ້ກໍຮອດຍາມເຮັດໄຮ່ເຮັດນາແລ້ວ ມັນກໍຄືແບບວ່າຊິຊ່ອຍໃຫ້ເຮົາສູ້ແດດໄດ້ຫຼາຍເຕີບເນາະ ພີ່ນ້ອງເອີຍນະ ບໍ່ໜ້ອຍກໍຫຼາຍ. ແລະທີ່ສຳຄັນເນາະ ບ່າວຈິດຫາກະເຮັດເຊົ້ານີ້ເລີຍເນາະ ພີ່ນ້ອງເອີຍ ຫາກະເຮັດແລ້ວເນາະ. ມື້ນີ້ບ່າວຈິດກະຈະມາທົດລອງໃຫ້ພີ່ໆ FC ໄດ້ເບິ່ງໄດ້ຊົມເນາະ ວ່າມັນໃຊ້ງານໄດ້ຈິງຫຼືບໍ່ເນາະ. ບ່າວຈິດກະເຮັດຕາມເພິ່ນມາຄືກັນເນາະ. ນີ້ ກ່ອນອື່ນກໍຕ້ອງຂໍຂອບຄຸນໄອເດຍຈາກພີ່ຄົນໄທເນາະ ທີ່ເພິ່ນໄດ້ຄິດຄົ້ນແລ້ວກະບອກສອນເນາະ. ຖ້າວ່າຜູ້ໃດຢາກເບິ່ງເນາະ ນີ້ ກໍໄປຫາເບິ່ງໄດ້ເນາະ ຄລິບເພິ່ນສອນແບບວ່າລະອຽດແຮງເນາະ ບ່າວຈິດກະສາມາດເຮັດຕາມໄດ້ເລີຍນີ້. ອັນນີ້ກໍຄືເຮັດມາຈາກທໍ່ PVC ເນາະ ພີ່ນ້ອງເອີຍ ຂະໜາດປະມານ 18 ມມ ເນາະ ປະມານນິ້ວເຄິ່ງ ເອີຍ ເຄິ່ງນິ້ວເນາະ ບ່າວຈິດກໍຢາກສັບສົນແຫຼະ. ແລ້ວກໍມີຂໍ້ຕໍ່ສາມຂໍ້ເນາະ ນີ້ ຜູກເຊືອກໃສ່ທໍ່ ເພື່ອແບບວ່າບໍ່ໃຫ້ມັນເຈັບບ່າເນາະ. ມື້ນີ້ຊິມາທົດລອງໃຫ້ພີ່ໆ FC ໄດ້ເບິ່ງໄດ້ຊົມນຳກັນເນາະ ວ່າໄອເດຍນີ້ມັນຊິໃຊ້ງານໄດ້ຈິງຫຼືບໍ່ເນາະ. ເພາະວ່າຕອນນີ້ກໍຄືບ່າວຈິດສູ້ແດດບໍ່ໄຫວເນາະ ຖ້າວ່າບໍ່ຫາວິທີເນາະ ຖ້າວ່າບໍ່ຫາວິທີແບບນີ້ກໍຄືສູ້ແດດບໍ່ໄຫວ ເພາະວ່າແດດຕອນນີ້ກໍຄືຮ້ອນຄັກເນາະ. ຝົນກໍບໍ່ຕົກພີ່ນ້ອງເອີຍ ຖ້າໃຫ້ຝົນຕົກກໍຍັງບໍ່ຕົກຢູ່. ທາງໃດຝົນຕົກແດ່ເນາະ ພີ່ນ້ອງ ຄອມເມັນມາບອກບ່າວຈິດເດີເນາະ. ແຕ່ວ່າທາງບ້ານຂອງບ່າວຈິດນີ້ຮ້ອນ ໂອ້ໂທ້ ມື້ນີ້ກໍໄດ້ໂອກາດດີພີ່ນ້ອງເອີຍ ຫາກະເຮັດແລ້ວ ສົດໆໃໝ່ໆນະ. ນີ້ໄອເດຍສຸດເຈງເນາະ ບ່າວຈິດກໍຍັງຍອມຮັບຢູ່ເນາະວ່າເພິ່ນຄິດຄົ້ນໄດ້ຈັ່ງໃດ. ມາເບິ່ງນຳກັນວ່າຊິໃຊ້ງານໄດ້ຈິງຫຼືບໍ່ນີ້. ມາທົດລອງໃຫ້ເບິ່ງເລີຍເນາະ ໄອເດຍຈາກພີ່ຄົນໄທເນາະ ເພິ່ນເຮັດ ເພິ່ນບອກ ເພິ່ນສອນນີ້ກໍຄືບໍ່ໄດ້ຫວງວິຊາເລີຍເນາະ. ແລ້ວກໍເຮັດ ເຮົາເອົາເຊືອກຮັດເພື່ອບໍ່ໃຫ້ມັນກະດົກເນາະ. ນີ້ ເຮົາກໍຊິໄດ້ເຮັດວຽກແບບວ່າສະດວກສະບາຍເລີຍ ໃສ່ຕັດຫຍ້າກໍໄດ້ເນາະ. ຖ້າວ່າພີ່ໆຄົນໃດຢາກຊິນຳໄປເຮັດຕາມເນາະ ນີ້ໃສ່ຕັດຫຍ້າກໍຄັກນີ້ ປືດໆ ຕັດຫຍ້າໄຖນາໄດ້ເບິດ. ໂອເຄ ມື້ນີ້ຊິມາທົດລອງໃຫ້ພີ່ໆ FC ໄດ້ເບິ່ງໄດ້ຊົມນຳກັນເນາະ ວ່າໃຊ້ງານໄດ້ຈິງຫຼືບໍ່. ປາດໂທ້ ຕອນນີ້ຮອດເວລາ 3 ໂມງແລ້ວເນາະ ພີ່ນ້ອງເອີຍ ແຕ່ວ່າແດດກໍຄືຍັງແບບວ່າແດດແຮງເນາະ ຮ້ອນຄັກ. ມື້ນີ້ກະຊິມາທົດລອງເນາະ ທົດລອງທີ່ບ່າວຈິດໄດ້ໄອເດຍຈາກພີ່ຄົນໄທເນາະ ທີ່ເພິ່ນໄດ້ຄິດຄົ້ນໄອເດຍຂຶ້ນມາ. ນີ້ເຮັດ ບ່າວຈິດກໍເຮັດຕາມເພິ່ນ. ຕອນນີ້ເນາະ ບ່າວຈິດກໍໄດ້ເຮັດການຫວ່ານເຂົ້າໄປແລ້ວເນາະ ສອງໄຮ່ ເພາະວ່າປີນີ້ນະ ທາງພໍ່ເພິ່ນເນາະ ບໍ່ໄດ້ດຳເນາະ ນາທົ່ງນີ້ ເພາະວ່າເພິ່ນກະເຖົ້າແລ້ວພີ່ນ້ອງເອີຍເນາະ. ຖ້າວ່າບ່າວຈິດບໍ່ຊ່ອຍກະຄືບໍ່ຈັກວ່າໃຜຊິຊ່ອຍເນາະ ແຕ່ວ່າລູກບໍ່ຊ່ອຍກະໄດ້. ມື້ນີ້ກະໄດ້ເວົ້າຫຼາຍໃຫຍ່ຫ່າງເນາະ ດຽວບ່າວຈິດຈະມາສາທິດໃຫ້ເບິ່ງວ່າມັນຊິໃຊ້ງານໄດ້ຈິງຫຼືບໍ່ເນາະ. ໄປ ດຽວເຮົາລອງໄຖນາກັນເບິ່ງເລີຍເນາະ. ຮ້ອນຄັກ ຝົນກໍບໍ່ຕົກໃຫ້ເນາະ ຝົນກໍໄດ້ ໂອ້ ແດດຈັ່ງປ່າງ ບໍ່ມີມືດຟ້າມືດຝົນເລີຍ. ມາ ມາເບິ່ງນຳກັນ ນີ້ ອັນນີ້ກໍໄຖນາຫວ່ານເນາະ. ມັນກະຊິລຳບາກແດ່ຈັກໜ້ອຍໜຶ່ງ. ນີ້ ໂອເຄ. ລອງເບິ່ງ. ດຽວລອງລ້ຽວເບິ່ງ. ອັນນີ້ກໍຄືທົດລອງໃຫ້ພີ່ໆ FC ໄດ້ເບິ່ງເນາະ. ໂອ້ ຄັກວ່ະ ຄັກອີ່ຫຼີເນາະ. ຄືໃຊ້ງານໄດ້ແບບວ່າປົກກະຕິເລີຍເນາະ. ໃຊ້ງານກະບໍ່ຖືວ່າລຳບາກແຮງເນາະ. ໄປ. ໃຊ້ງານແບບວ່າໃນການລ້ຽວຫຍັງ ຄືແບບວ່າປົກກະຕິເນາະພີ່ນ້ອງເອີຍ. ບໍ່ໄດ້ຍາກ ບໍ່ໄດ້ຍາກ. ແລ້ວກະຖາມວ່າມັນຮ້ອນບໍ່? ມັນກະຍັງຮ້ອນຢູ່ເນາະ ແຕ່ວ່າມັນກະເບົາລົງເນາະ ມັນກະບໍ່ຮ້ອນປານໃດນະ. ເອົາເນາະ ໄປ ດຽວຊິໄຖແລ້ວກະຫວ່ານເນາະ ໃຫ້ມັນແລ້ວໄວໆ ພີ່ນ້ອງເອີຍ. ໄປ ໄປ. ດສິ້ນໄປທີ່ຮຽບຮ້ອຍເນາະພີ່ນ້ອງເອີຍ. ປາດໂທ້ ເມື່ອຍເຕີບເນາະ. ອັນນີ້ກໍຄືຫຼັງຈາກທີ່ບ່າວຈິດໄດ້ໄອເດຍມາ ກໍຄືສາມາດໃຊ້ງານແບບວ່າໄດ້ຈິງເນາະ ໃຊ້ງານໄດ້ຈິງ ແລ້ວກໍສະດວກສະບາຍ. ອາດຈະມີບາງຄັ້ງທີ່ມັນບັງຕາແດ່ເນາະ ແລ້ວກໍຕ້ອງຄອຍລະວັງລົມພີ່ນ້ອງເອີຍ ດຽວລົມຊິເອົາໄປເນາະ. ກໍຖືວ່າໃຊ້ງານໄດ້ຈິງເນາະພີ່ນ້ອງເອີຍ. ໂອ້ ໄຮ່ນີ້ໄຖປະມານ 2-3 ຊົ່ວໂມງ ປາດໂທ້ ເນາະ ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍ. ມີແຕ່ວ່າຖ້າຄາດບາດນີ້ເນາະພີ່ນ້ອງເອີຍ. ຈາກແດດຮ້ອນໆເນາະ ຕອນນີ້ກໍເລີ່ມໃກ້ຊິຄ່ຳແລ້ວ. ຕອນນີ້ກໍບໍ່ມີແດດແລ້ວ ບ່າວຈິດກໍຊິຂໍອະນຸຍາດປົດກ່ອນພີ່ນ້ອງ. ໂອເຄ ນີ້ ໂອ້ໂຫ ສຸດຍອດເລີຍເນາະ ໄອເດຍ ສຸດຍອດໄອເດຍເພິ່ນພີ່ນ້ອງເອີຍ. ກໍຄືເຮົາສາມາດເຮັດງານກາງແຈ້ງໄດ້ດົນເນາະ. ບ່າວຈິດກໍໄຖນາຕັ້ງແຕ່ 3 ໂມງພຸ້ນແຫຼະ. ແດດກໍຍັງຮ້ອນໆຢູ່ ກໍສາມາດຢູ່ໄດ້ເຫິງນີ້ ເພາະວ່າເຮົາມີລົມຄອຍບັງແດດໃຫ້ເນາະ. ເວລາເຮົາຢາກໃຊ້ກໍເກັບໄວ້ແບບນີ້ເລີຍ ນີ້ ສາມາດກັນແດດກັນຝົນໄດ້ນະ ຝົນຕົກກໍສາມາດໃຊ້ໄດ້. ນີ້ ໃສ່ຕັດຫຍ້າ ໃສ່ໄຖນາ ໂອ້ ສຸດຍອດເລີຍເນາະ. ປາດໂທ້ ເນາະ ຕອນນີ້ກະຖືວ່າເສັດສິ້ນ ມີແຕ່ວ່າໃຫ້ທາງພໍ່ເນາະ ເພິ່ນມາຫວ່ານເຂົ້າ ແລ້ວບ່າວຈິດຈະຄາດ ກະຖືວ່າເສັດ. ມື້ນີ້ກໍໄດ້ໄປສອງໄຮ່ເນາະ ສອງໄຮ່ ໄຮ່ນີ້ກັບໄຮ່ນີ້ເນາະ. ໂອ້ ກໍຖືວ່າເມື່ອຍເຕີບເນາະ. ໂອເຄເນາະພີ່ນ້ອງ ຕອນນີ້ກໍເລີ່ມຄ່ຳແລ້ວເນາະ. ເອົາ ທັກທາຍນາງເອກກ່ອນ. ສະບາຍດີ. ໂອ້ຍ ໂອ້ຍ ງຽບເລີຍເນາະ ເຮັດບໍ່ທັກທາຍພີ່ນ້ອງ. ຖືວ່າຄັກແລ້ວບັດນີ້ເນາະ ບ່າວຈິດກໍມີຮົ່ມເນາະ ແດດກໍບໍ່ຢ້ານບັດນີ້ເນາະ. ເນາະພີ່ນ້ອງ ໂອເຄ ສຳລັບຄລິບນີ້ກໍຈະເປັນປະມານນີ້ເນາະ. ບ່າວຈິດກໍອອກມາຊ່ອຍທາງອີ່ພໍ່ເພິ່ນຫວ່ານເຂົ້າໄຖນາເນາະ. ມື້ນີ້ກໍບໍ່ໄດ້ໄປທາງໃດເດີເນາະພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈເນາະ ໃນການຖ່າຍທຳຄລິບຕໍ່ໆໄປ. ດຽວບ່າວຈິດກໍຊິຂໍເໝົາກ່ອນເນາະ ຂໍເໝົາຄາດ ແລ້ວໄຮ່ນີ້ກໍຊິໄດ້ກັບບ້ານ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີ. ບາຍບາຍ.